ມື້ນີ້ແອດມິນຊິມາຂໍຊີ້ແຈງເນາະ ກ່ຽວກັບເພຈ ຫຼືວ່າທີວີ ປກສ ເນາະ ທີ່ລາຍງານຂ່າວວ່າແອດມິນນີ້ເປັນກຸ່ມຄົນບໍ່ຫວັງດີ ໂດຍການໃສ່ຮ້າຍປ້າຍສີເນາະ ປກສ ບ້ານດົງຄຳຊ້າງເນາະ. ລາຍງານແບບນີ້ຄືລາຍງານທີ່ບໍ່ເປັນກາງ, ເປັນການໃຊ້ສື່ສັງຄົມຂອງລັດທີ່ບໍ່ໂປ່ງໃສນັ້ນເອງ. ແອດມິນບໍ່ຮູ້ດອກວ່າ ທີວີ ປກສ ຊ່ອງນີ້ນີ້ ອາດຊິມີເສັ້ນມີສາຍອີ່ຫຍັງກັບທ່ານພົນໂທ ພອນໄຊ ສຸຂະພອນ ຫຼືບໍ່ກໍບໍ່ຮູ້, ແຕ່ແອດມິນເບິ່ງແລ້ວວ່າການລາຍງານຂ່າວແບບນີ້ ເປັນການລາຍງານທີ່ບໍ່ເປັນກາງ. ສະຫຼຸບ ທີວີ ປກສ ຊ່ອງນີ້ນີ້ ຮັບໃຊ້ຜູ້ມີອຳນາດ, ຜູ້ມີຍົດຕຳແໜ່ງ ຫຼືຮັບໃຊ້ປະຊາຊົນກັນແທ້? ສືບເນື່ອງມາຈາກ ແອດມິນໄດ້ເຮັດຂ່າວເນາະ ກ່ຽວກັບມີປະຊາຊົນລາຍງານເຂົ້າມາຍັງເພຈຂ່າວສົດ ແລະກະເພຈລູກໄມ້ເນາະ, ຮູບພາບຂ່າວນີ້ທີ່ເຂົາຕັ້ງຄຳຖາມເນາະ, ນີ້ຄືການຕັ້ງຄຳຖາມແມ່ນຄືບໍ່ແມ່ນ, ໃຫ້ພວກທ່ານອ່ານເບິ່ງດີໆ. ນີ້ເຂົາຂຽນຂ່າວແບບນີ້ ໝາຍຄວາມວ່າຈັ່ງໃດ? ເຂົາຕັ້ງຄຳຖາມເນາະ. ໃນເມື່ອເຂົາຕັ້ງຄຳຖາມມາແລ້ວເນຍ ທາງເນາະ ປກສ ບ້ານດົງຄຳຊ້າງ ຫຼືວ່າທ່ານ ພອນໄຊ ສຸຂະພອນ ເນຍ ມີຄວາມບໍລິສຸດແນວໃດ? ສິ່ງທີ່ເຮັດໄດ້ຄືສະແດງຄວາມບໍລິສຸດຂອງຕົວເອງອອກມາ ຢ່າງທີ່ລາຍງານອອກມາວ່າ ເນຍ ກອງຫຼອນນີ້ແຄ່ໄປຕັກເຕືອນ, ມີຄົນລາຍງານເຂົ້າມາວ່າມີຄົນເຮັດສຽງດັງຍາມກາງຄ່ຳກາງຄືນ ກະຈົບເນາະ. ໃນຝ່າຍເນາະ ແອດມິນ ແລະກະຝ່າຍຂ່າວສົດ ແລະກະຝ່າຍເພຈລູກໄມ້ທີ່ເຂົາຂຽນບົດຄວາມຂຶ້ນມາ, ຂຽນຂ່າວຂຶ້ນມາແບບນີ້, ນີ້ຄືການຕັ້ງຄຳຖາມ. ພວກທ່ານແຍກບໍ່ອອກບໍ່? ການຕັ້ງຄຳຖາມຄວາມໂປ່ງໃສຂອງອຳນາດການປົກຄອງນີ້ ກາຍເປັນຄົນບໍ່ຫວັງດີບໍ່? ຮະ? ບໍ່ໃຫ້ປະຊາຊົນກວດສອບ ຫຼື ຕັ້ງຂໍ້ສົງໄສໃດໆເລີຍແມ່ນບໍ່? ການຕັ້ງຂໍ້ສົງໄສອີ່ຫຍັງກໍແລ້ວແຕ່ກ່ຽວກັບການປະຕິບັດໜ້າທີ່ຂອງພວກທ່ານ ຖືວ່າເປັນຄົນບໍ່ຫວັງດີເລີຍບໍ່? ຮະ? ພວກທ່ານໃຊ້ສື່ສັງຄົມຂອງລັດຖະບານຜິດແລ້ວ. ແອດມິນບອກເລີຍວ່າຜິດ ແລ້ວກະບໍ່ມີຈັນຍາບັນ ແລ້ວກະບໍ່ມີວຸດທິພາວະເລີຍ. ເຂົາຂຽນຂ່າວຂຶ້ນມາແບບນີ້ນີ້ ພວກທ່ານຍັງແຍກບໍ່ອອກເລີຍວ່ານີ້ຄືການຕັ້ງຄຳຖາມ, ເພາະວ່າປະຊາຊົນລາຍງານເຂົ້າມາ. ຢ່າງທີ່ແອດມິນກໍເຮັດຄລິບໄປແລ້ວວ່າ ຖ້າເປັນແບບນີ້ ເປັນຫຍັງຄືບໍ່ມີໝາຍສານເນາະ? ກະດັ່ງທີ່ປະຊາຊົນລາຍງານອອກມາ ກໍເວົ້າຕາມ ຫຼືວ່າລາຍງານຕາມປະຊາຊົນເຂົາລາຍງານເຂົ້າມາແບບນັ້ນເນາະ. ເພາະສະນັ້ນແລ້ວເນຍ ຂໍ້ພິພາດລະຫວ່າງປະຊາຊົນຄົນນີ້ເນາະ ບໍ່ໄດ້ກ່ຽວກັບແອດມິນ, ບໍ່ໄດ້ກ່ຽວກັບເພຈທີ່ທີວີ ປກສ ຊ່ອງນີ້ເນຍລາຍງານເລີຍ. ຄືມັນເປັນຂໍ້ພິພາດລະຫວ່າງພວກທ່ານກັບປະຊາຊົນຄົນນັ້ນ ທີ່ເຂົາລາຍງານເຂົ້າມາ ແລະກັບພວກແອດມິນເອງເນາະ ກັບເພຈຕ່າງໆທີ່ເຂົາເຮັດຂ່າວນັ້ນ ເຂົາພຽງເປັນກະບອກສຽງ ຕັ້ງຂໍ້ສົງໄສ ຕັ້ງຂໍ້ສັງເກດເຖິງຄວາມໂປ່ງໃສ. ພວກທ່ານຖ້າບໍລິສຸດ ພວກທ່ານເຮັດໄດ້ກໍຄືສະແດງຄວາມບໍລິສຸດຂອງຕົວເອງອອກມາ ກະຈົບ. ເປັນຫຍັງຄືມອງວ່າປະຊາຊົນນີ້ເປັນສັດຕູ ເປັນຜູ້ບໍ່ຫວັງດີ ເປັນປໍລະປັກຕໍ່ລັດນະ? ພວກທ່ານເປັນຜູ້ຮັບໃຊ້ສັງຄົມແທ້ບໍ່? ພວກທ່ານເປັນກະບອກສຽງຂອງສັງຄົມແທ້ບໍ່? ພວກທ່ານເປັນຜູ້ພິທັກສັນຕິລາດແທ້ບໍ່? ເປັນຫຍັງປະຊາຊົນຕັ້ງຂໍ້ສົງໄສ? ເປັນຫຍັງຄືວ່າເຂົາເປັນຄົນບໍ່ຫວັງດີ ເປັນກຸ່ມຄົນບໍ່ຫວັງດີ? ເປັນຫຍັງຄືເປັນແນວນັ້ນ? ພວກທ່ານຖ້າບໍ່ຈິງໃຈເນາະ ໃນການຮັບໃຊ້ສັງຄົມ ຮັບໃຊ້ປະຊາຊົນ ໃຫ້ພວກທ່ານລາອອກໄປ ເອົາຄົນທີ່ເຂົາຈິງໃຈເນາະ ຕໍ່ປະຊາຊົນຢ່າງແທ້ຈິງເຂົ້າມາເຮັດແທນຊະ. ທ່ານພົນໂທ ພອນໄຊ ສຸຂະພົນ ເຊັ່ນດຽວກັນເນາະ, ຖ້າທ່ານບໍລິສຸດ ທ່ານກໍຕ້ອງລາຍງານ ແລະກໍສະແດງຄວາມບໍລິສຸດວ່າ ສັງຄົມນີ້ອາດຊິເຂົ້າໃຈຜິດເດີ, ພວກເຮົາເນຍໄປເຕືອນ ແຄ່ໄປເຕືອນ ພຽງໄປເຕືອນວ່າມີຄົນເຮັດສຽງດັງກິນດື່ມ ສຽງເອິກກະເລິກອີ່ຫຍັງກໍວ່າກັນໄປ. ນີ້ຄືການເຂົ້າໃຈຜິດຂອງສັງຄົມ. ເຮັດໄດ້ແຕ່ພຽງເທົ່ານັ້ນ. ເພາະວ່າຢ່າລືມ ພວກທ່ານເປັນຜູ້ຮັບໃຊ້ປະຊາຊົນ, ພວກທ່ານບໍ່ໄດ້ມາເປັນສັດຕູ ຫຼື ປໍລະປັກຂອງປະຊາຊົນ, ແມ່ນຫຼືບໍ່ແມ່ນ? ຮະ? ພວກທ່ານໃຊ້ສື່ຂອງລັດຖະບານມາເຮັດຜິດແບບນີ້ນີ້ ແອດມິນຂໍບອກໄດ້ເລີຍວ່າ ລັດຖະບານນີ້ຊິເຮັດໃຫ້ພາບລັບນີ້ເສື່ອມເສຍ ຢ່າງພວກທ່ານທີ່ເຂົ້າມາໃຊ້ອຳນາດ ຫຼືວ່າໃຊ້ສື່ສັງຄົມທີ່ຜິດເນາະ ໃນແນວທາງທີ່ຂາດຈັນຍາບັນ, ຂາດຈັນຍາທຳ, ຂາດວຸດທິພາວະ. ແມ້ແຕ່ປະຊາຊົນໂພສຕັ້ງຄຳຖາມ ພວກທ່ານກໍຍັງມອງວ່າ ຫຼື ຕີຄວາມວ່າເຂົາບໍ່ຫວັງດີຕໍ່ພວກທ່ານ, ວ່າເຂົາເປັນປໍລະປັກ ຫຼື ເປັນສັດຕູອີ່ຫຍັງກໍແລ້ວແຕ່ເນາະ. ເຖິງແມ່ນວ່າບໍ່ໄດ້ເວົ້າໂດຍຕົງ ແຕ່ມັນໝາຍຄວາມວ່າແນວນັ້ນ. ແລະກະເຖິງແມ່ນວ່າແອດມິນນີ້ ພວກທ່ານນຳສະເໜີຂ່າວເບີໜ້າກໍຈິງ ແຕ່ຊື່ຊ່ອງຂອງແອດມິນພວກທ່ານບໍ່ໄດ້ເບີເລີຍ. ນັ້ນກໍໝາຍຄວາມວ່າພວກທ່ານພະຍາຍາມທີ່ຈະໂຄສະນາຊວນເຊື່ອເນາະ ຫຼືວ່າດິດເຄຣດິດຂອງແອດມິນເນາະ ເຊິ່ງພວກທ່ານບໍ່ສາມາດທີ່ຈະເຮັດໄດ້. ຖ້າທຽບກັບແອດມິນ ຫຼື ຂ່າວສົດ ຫຼື ເພຈລູກໄມ້ກໍແລ້ວແຕ່ ເຂົາເປັນປະຊາຊົນ ເຂົາເປັນຜູ້ທີ່ເສຍພາສີ ເງິນງົບປະມານທີ່ລັດຖະບານແບ່ງໃຫ້ພວກທ່ານ ກໍລ້ວນແລ້ວແຕ່ເປັນພາສີຂອງພວກເຂົາ. ພວກທ່ານເຮັດແບບນີ້ບໍ່ຕ່າງຫຍັງກັບພວກທ່ານໃຊ້ອຳນາດທີ່ບໍ່ຖືກຕ້ອງ ຫຼື ພວກທ່ານເນລະຄຸນຕໍ່ປະຊາຊົນແລ້ວເນາະ. ໃຫ້ເອົາໄປພິຈາລະນາໃຫ້ດີໆເນາະ. ຢາກໃຫ້ຜູ້ໃຫຍ່ບ້ານເມືອງນີ້ເບິ່ງດີໆວ່າ ເພຈໂທລະພາບປ້ອງກັນຄວາມສະຫງົບຊ່ອງນີ້ ໃຊ້ສື່ຂອງລັດຖະບານໃນແນວທາງທີ່ຜິດ ແລ້ວກະທ່ານພົນໂທ ພອນໄຊ ສຸຂະພອນ ໃຊ້ອຳນາດໃນທາງທີ່ບໍ່ໂປ່ງໃສເນາະ ລາຍງານ ຕີຄວາມເນາະ ຫຼືວ່າອີ່ຫຍັງກໍແລ້ວແຕ່ທີ່ປະຊາຊົນຕັ້ງຂໍ້ສົງໄສ ຫຼືວ່າປະຊາຊົນຮ້ອງຮຽນນີ້ ພວກທ່ານກັບກາຍມອງວ່າເຂົາເຈົ້າເປັນສັດຕູ ເປັນປໍລະປັກ ເປັນຄົນບໍ່ຫວັງດີໄປເລີຍ. ຢາກໃຫ້ຜູ້ມີອຳນາດທີ່ໃຫຍ່ກວ່ານີ້ຕ້ອງພິຈາລະນາ ຖ້າບໍ່ຢາກໃຫ້ຊື່ສຽງ ຫຼືວ່າພາບລັກຂອງລັດຖະບານເສຍຫາຍໄປກວ່ານີ້. ຢ່າເອົາຄົນກຸ່ມນີ້ເຂົ້າມາມີອຳນາດ ຫຼືເຂົ້າມາໃຊ້ສື່ສັງຄົມຂອງລັດຖະບານມາລາຍງານຂ່າວແບບນີ້. ຂໍຝາກແຄ່ນີ້.